ໃນຕອນເຊົ້າຂອງວັນທີ 7 ກໍລະກົດ 2026 ນີ້, ຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ນຳໂດຍສະຫາຍຮ້ອຍເອກ ພິເສດ ເລຮາວ ຮອງຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນຫວຽດນາມ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ, ສະຫາຍພັນເອກ ຫົງທອງ ສີສານົນ ຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນລາວ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ພ້ອມຄະນະ ໄດ້ລົງຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນ ຢູ່ທີ່ກອງພົນທະຫານຮາບທີ 1 ໃຫ້ການຕ້ອນຮັບໂດຍສະຫາຍພັນເອກ ຄຳຊາວ ລິນທະກຸນແກ້ວ ຫົວໜ້າການທະຫານກອງພົນທີ 1 ພ້ອມຄະນະ ແລະ ອົງການຈັດຕັ້ງຊາວໜຸ່ມແມ່ຍິງພາຍໃນກອງພົນທະຫານຮາບທີ 1 ເຂົ້າຮ່ວມ. ສະຫາຍພັນເອກ ຄຳຊາວ ລິນທະກຸນແກ້ວ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານທົ່ວກອງພົນທະຫານຮາບທີ 1 ກ່າວສະແດງຄວາມຍິນດີຕ້ອນຮັບຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ດ້ວຍຄວາມຮັກແພງອັນອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ. ພ້ອມນັ້ນ, ສະຫາຍກໍໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການເຄື່ອນໄຫວທີ່ຕັ້ງ ແລະ ພາລະບົດບາດ ໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຄະນະນຳ ແລະ ພະນັກງານນັກຮົບກອງພົນທະຫານຮາບທີ 1 ໃນໄລຍະຜ່ານມາ ໃຫ້ທາງຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມໄດ້ຮັບຊາບ ແລະ ມີຄຳເຫັນແລກປ່ຽນບົດຮຽນຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນວຽກງານການກໍ່ສ້າງພະນັກງານໜຸ່ມນ້ອຍໃນແຕ່ລະຮຸ່ນແຕ່ລະຂັ້ນ, ວຽກງານອົງການຈັດຕັ້ງຊາວໜຸ່ມ ແລະ ວຽກງານຂະບວນການຂໍ້ແຂ່ງຂັນຂອງຊາວໜຸ່ມໃນສອງກອງທັບ. ໂອກາດນີ້, ສະຫາຍຮ້ອຍເອກ ພິເສດ ເລຮາວ ໄດ້ຕາງໜ້າໃຫ້ຄະນະກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງຄະນະພັກຄະນະບັນຊາກອງພົນທະຫານຮາບທີ 1 ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການເຄື່ອນໄຫວປະຕິບັດໜ້າທີ່ຂອງກອງພົນທະຫານຮາບທີ 1 ໃນໄລຍະຜ່ານມາ ແລະ ຍົກໃຫ້ເຫັນວ່າການພົບປະແລກປ່ຽນບົດຮຽນໃນຄັ້ງນີ້ ເປັນໂອກາດອັນດີ ແລະ ມີຄວາມໝາຍຄວາມສຳຄັນຍິ່ງ, ເຊິ່ງເປັນການປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ຈາກນັ້ນ, ທັງສອງຝ່າຍຍັງໄດ້ຮ່ວມກັນປູກຕົ້ນໄມ້ ເພື່ອເປັນການລະນຶກຕໍ່ການພົບປະໃນຄັ້ງນີ້ຕື່ມອີກ.